ພິທີວາງສີລາລຶກໂຄງການກໍ່ສ້າງຕຶກປິ່ນປົວພະສົງ ເມືອງເລົ່າງາມ ແຂວງສາລະວັນ ໄດ້ມີຂຶ້ນໃນຕອນບ່າຍຂອງວັນທີ 16 ຕຸລາ 2025 ນີ້ ຢູ່ທີ່ເດີ່ນໂຮງໝໍເມືອງເລົ່າງາມ ໂດຍການເຂົ້າຮ່ວມຂອງພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ກຳມະການສູນກາງອົງການພຸດທະສາສະໜາສຳພັນລາວ, ປະທານອົງການພຸດທະສາສະໜາສຳພັນລາວ ແຂວງສາລະວັນ, ທັງເປັນເຈົ້າພາບເຈົ້າສັດທາຫຼັກໃນງານດັ່ງກ່າວ, ທ່ານ ໂພສີ ຫຼວງສີສຸວັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງເລົ່າງາມ, ທ່ານ ສຸກສະຫວັດ ພິມບຸນຍໍ ຮອງຫົວໜ້າພະແນກສາທາລະນະສຸກແຂວງ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫ້ອງການອ້ອມຂ້າງເມືອງ, ພ້ອມດ້ວຍພະເຖລານຸເຖລະ ແລະ ອອກຕົນຍາດໂຍມເຂົ້າຮ່ວມ. ທ່ານ ດຣ ມະໄລທອງ ແກ່ນສັກດາ ກຳມະການພັກເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງເລົ່າງາມ ໄດ້ໃຫ້ຮູ້ວ່າ ການກໍ່ສ້າງອາຄານຕຶກປິ່ນປົວພະສົງໃນຄັ້ງນີ້ ແມ່ນມີຄວາມສຳຄັນຫຼາຍ ແລະ ເປັນອີກບາດກ້າວໜຶ່ງໃນການພັດທະນາວຽກງານສາທາລະນະສຸກພາຍໃນເມືອງເລົ່າງາມ ໃຫ້ໄປຕາມແນວທາງນະໂຍບາຍຂອງພັກ ແລະ ລັດວາງອອກ, ໂດຍສະເພາະແມ່ນການບໍລິການປິ່ນປົວຄົນເຈັບ ເປັນຕົ້ນ ການແຍກປິ່ນປົວສະເພາະພະສົງ, ສາມະເນນ ແລະ ການນຳຂອງເມືອງ ເພື່ອເຮັດໃຫ້ການບໍລິການປິ່ນປົວມີຄວາມສະດວກສະບາຍ, ທັງເປັນການຂະຫຍາຍຕຶກອາຄານປິ່ນປົວໃຫ້ພຽງພໍກັບຄົນເຈັບ, ເຊິ່ງໃນໄລຍະຜ່ານມາ ການປິ່ນປົວຄົນເຈັບລະຫວ່າງພະສົງກັບອອກຕົນຍາດໂຍມ ຍັງໄດ້ປິ່ນປົວຮ່ວມກັນ ເນື່ອງຈາກວ່າອາຄານຍັງບໍ່ພຽງພໍ. ດັ່ງນັ້ນ, ຄະນະອົງການພຸດທະສາສະໜາສຳພັນລາວເມືອງ ພ້ອມດ້ວຍອົງການປົກຄອງເມືອງເລົ່າງາມ ຈຶ່ງໄດ້ປຶກສາຫາລືວາງແຜນ ເພື່ອຊອກທິດທາງແກ້ໄຂ ດ້ວຍການລະດົມທຶນຈາກຫຼາຍພາກສ່ວນ ເພື່ອມາກໍ່ສ້າງອາຄານດັ່ງກ່າວ. ຖືວ່າເປັນອັນດີທີ່ສຸດເນາະ ທີ່ເຫັນຄວາມຈຳເປັນຂອງທາງຄະນະສົງເນາະ ພ້ອມດ້ວຍອົງການປົກຄອງເມືອງ ແລະ ຍາດຕິພີ່ນ້ອງເບິດທົ່ວເມືອງເລົ່າງາມຂອງພວກເຮົານີ້ເນາະ ທີ່ໄດ້ພ້ອມພຽງຮຽງໜ້າກັນ ໄດ້ຈັດຕັ້ງພິທີວາງສີລາລຶກເນາະ ສ້າງຕຶກສົງເນາະ ໃຫ້ໄດ້ສຳເລັດເນາະ ໃນຕໍ່ໜ້າ. ສຳລັບການສ້າງຕຶກປິ່ນປົວສົງນີ້ເນາະ ເພິ່ນກະຈະໃຊ້ເວລາປະມານ 1 ປີໃຫ້ສຳເລັດ ເພິ່ນວ່າ. ໝາຍຄວາມວ່າ ເພິ່ນຈະຫວັງວ່າ ຖ້າໄດ້ເລີ່ມຕົ້ນໃນເດືອນທີ 10 ນີ້ ຖືວ່າເດືອນ 10 ປີໜ້າກໍໃຫ້ໄດ້ສຳເລັດເນາະ. ເພາະສະນັ້ນແຫຼະ ຈັ່ງໄດ້ເຊີນຊວນບັນດາຍາດຕິພີ່ນ້ອງເນາະ ພໍ່ແມ່ປະຊາຊົນທີ່ຢູ່ໃກ້ ຢາກຢູ່ໄກເນາະ ຫຼືວ່ານັກຄ້າຂາຍທຸລະກິດອື່ນໆເນາະ ຊ່ວຍກັນປະກອບສ່ວນເນາະ ໃຫ້ສຳເລັດເນາະ ດ້ວຍຄວາມຈົບງາມຫັ້ນແຫຼະເນາະ ພໍໄດ້ໃຫ້ພະສົງຄູບາອາຈານເນາະ ມາໃຊ້ບໍລິການເວລາເຈັບເປັນ. ໂຄງການກໍ່ສ້າງອາຄານຕຶກປິ່ນປົວພະສົງຫຼັງດັ່ງກ່າວນີ້ ແມ່ນມີຂະໜາດກວ້າງ 6 ແມັດ, ຍາວ 20 ແມັດ, ສູງ 6 ແມັດ, ມີຫ້າຫ້ອງ, ຫ້ອງພິເສດຕິດແອ, ມີຫ້ອງນ້ຳຕິດໜຶ່ງຫ້ອງ, ຫ້ອງສຳລັບພະສົງໜຶ່ງຫ້ອງ, ຫ້ອງສຳລັບສາມະເນນໜຶ່ງຫ້ອງ, ຫ້ອງສຳລັບຍາດໂຍມຜູ້ຕິດຕາມໜຶ່ງຫ້ອງ, ຫ້ອງເຮືອນຄົວ ມີຫ້ອງນ້ຳຕິດສອງຫ້ອງ. ສຳລັບທຶນໃນການກໍ່ສ້າງ ແມ່ນເປັນທຶນຂໍການລະດົມຈາກຫຼາຍພາກສ່ວນ ເປັນຕົ້ນ ທາງພະສົງ, ອົງການຈັດຕັ້ງພາກລັດ, ບໍລິສັດ, ຫ້າງຮ້ານ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ, ເຊິ່ງມີມູນຄ່າການກໍ່ສ້າງທັງໝົດ 500 ລ້ານກວ່າກີບ. ການກໍ່ສ້າງແມ່ນຈະໄດ້ເລີ່ມລົງມືຈັດຕັ້ງປະຕິບັດ ນັບແຕ່ວັນທີ 16 ເດືອນຕຸລາ 2025 ເປັນຕົ້ນໄປ ແລະ ຄາດວ່າການກໍ່ສ້າງຈະໃຫ້ສຳເລັດໃນວັນທີ 10 ເດືອນຕຸລາ ປີ 2026 ນີ້ ພ້ອມທັງຈະໄດ້ເປີດການນຳໃຊ້ຢ່າງເປັນທາງການ. ໃນວາລະການດຳເນີນ ຍັງໄດ້ທຳພິທີທາງສາສະໜາ ມອບໃບຍ້ອງຍໍໃຫ້ກັບພາກສ່ວນຕ່າງໆ ທີ່ໄດ້ປະກອບສ່ວນ ແລະ ອຸປະຖຳທາງດ້ານທຶນຮອນ, ວັດຖຸປັດໄຈ ເຂົ້າໃນການກໍ່ສ້າງຕຶກດັ່ງກ່າວ, ວາງສີລາລຶກ, ປ່ອຍປຸມເປົ້າ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ກັບງານດັ່ງກ່າວ. ພ້ອມນັ້ນຍັງໄດ້ມີພິທີຕັດແຖບຟ້າ, ມອບສາລາພັກເຊົາຈຳນວນສາມຫຼັງ ຄືສາລາເມດຕາ, ສາລາບາລະມີ ແລະ ສາລານຳໂຊກ, ພ້ອມດ້ວຍໂຕະຕັ່ງຫີນຈຳນວນ 14 ຊຸດ, ມອບໃຫ້ໂຮງໝໍເມືອງເລົ່າງາມ, ລວມມູນຄ່າທັງໝົດ 100 ລ້ານກວ່າກີບ, ໂດຍແມ່ນທຶນຈາກສັດທາ ຈາກຄະນະສົງ, ສາມະເນນ ຈາກວັດບ້ານໜອງຈົວ ແລະ ທຶນຈາກສັດທາຍາດໂຍມພາຍໃນເມືອງເລົ່າງາມຕື່ມອີກ.